ພວກຂ້າພະເຈົ້າຈະນຳໄປຈັດຕັ້ງປະຕິບັດຜັນຂະຫຍາຍໃນຕໍ່ໜ້າໃຫ້ເກີດດອກອອກຜົນ. ທ້າຍນີ້ຂໍອວຍໄຊໃຫ້ພອນແດ່ທ່ານ ຈົ່ງມີສຸຂະພາບເຂັ້ມແຂງ, ອາຍຸໝັ້ນຂວັນຍືນ, ມີຄວາມຜາສຸກໃນສ່ວນຕົວ ແລະ ຄອບຄົວ ແລະ ປະສົບຜົນສຳເລັດໃນໜ້າທີ່ການງານທຸກປະການ. ມາຮອດນີ້ ພິທີຂອງພວກເຮົາກໍໃກ້ຈະສິ້ນສຸດລົງແລ້ວ. ຂ້າພະເຈົ້າໃນນາມຈັດຕັ້ງພິທີ ຂໍສະແດງຄວາມຂອບອົກຂອບໃຈມາຍັງທ່ານ ເຢຍ ຊົງລີ ຮອງນາຍບ້ານບ້ານປາງບົງ ທີ່ໄດ້ໃຫ້ກຽດມາເປັນປະທານພິທີອັນມີຄວາມໝາຍສຳຄັນ. ຂໍຖືໂອກາດອັນເປັນສິລິມົງຄຸນນີ້ ອວຍພອນແດ່ທ່ານຈົ່ງປະສົບແຕ່ຄວາມສຸກຄວາມຈະເລີນ, ມີຜົນສຳເລັດໃນໜ້າທີ່ການງານຕະຫຼອດໄປ. ອວຍພອນແດ່ທ່ານຄະນະບ້ານ, ຜູ້ອຳນວຍການໂຮງຮຽນ, ເຖົ້າແກ່ແນວໂຮມ, ຜູ້ຊົງຄຸນວຸດທິ, ແຂກ, ຄູອາຈານ, ສະມາຄົມພໍ່ແມ່ນັກຮຽນ ຕະຫຼອດຮອດນ້ອງນ້ອຍນັກຮຽນ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມເຕີບໃຫຍ່ໃນໜ້າທີ່ການງານຕະຫຼອດໄປ. ຂໍຂອບໃຈ. ລາຍການຕໍ່ໄປ ເຊີນທ່ານບັນດາທ່ານຮັບຊົມສິລະປະຈາກນ້ອງນັກຮຽນ ແລະ ເກມກິລາ. ຫຼັງຈາກນັ້ນ ເຊີນທ່ານເຂົ້າຮ່ວມພິທີບາສີສູ່ຂວັນໃຫ້ແກ່ຄູອາຈານ ແລ້ວຮັບປະທານອາຫານທ່ຽງ ເພື່ອເປັນການເສີມສ້າງຄວາມສາມັກຄີຮ່ວມກັນ. ສິລະປະຫຍັງນະ? ວ່າ